ສະບາຍດີ ອູປາຊິວເນາະ ຄາບເຊົ້າເດີ ຄາບເຊົ້າເດີ. ວ້າຍ ບັກຫຼາຍໆໜຶ່ງ ພໍສົມຄວນຢູ່ໃດ໋. ໄດ້ມາຈາກຜູ້ສາວນ້ອຍບ້ານນາ. ໂອເຄ ມາເບິ່ງວິທີການເຮັດເພິ່ນກັນເລີຍ ອູປາຊິວ. ມາເບິ່ງຫາ ແມ່ຄົວເຮັດໃຫ້ກິນ. ໂອ້ ຂອງແທ້ເລີຍ ຂອງແທ້ເລີຍ. ແປ້ງນົວສາມບ່ວງ ແປ້ງນົວສາມບ່ວງ ເກືອສາມບ່ວງ. ຊິໄດ້ກິນຢູ່ບໍ່ເດແນວນີ້? ໂອ້ ຕາຍແລ້ວ ເຮັດແຊບໆໄດ້ ເອີຍ ຄົນແຊບບໍ່ໄດ້ກິນນຳ ຕາຍແລ້ວ. ເຈົ້າກໍຢ່າທວງເດ້. ທວງຈັ່ງໃດ ບໍ່ໄດ້ກິນນຳ. ມີຫຍັງໃສ່ແດ່? ໃສ່ເກືອກັບແປ້ງນົວກັບນ້ຳປາ. ຫອບເຄື່ອງມາເຮັດຢູ່ນອກເນາະ. ຜັກຂະແຍງ ອ້າຍລາວເກັບໃຫ້ນ້ອງເດນ ຊິເກັບມື້ເຊົ້ານີ້ ຄົບຊຸດ. ພິກ ເກືອ ປາແດກ ແປ້ງນົວ ໃສ່ໝາກພິກເມັດ. ອ້າວ ໝາກພິກເມັດ ໃສ່ເບິດນີ້ໂລດ ຄືຂະໜາດ. ຖ້າເບິ່ງເດີພີ່ນ້ອງເດີ ສີມືແມ່ຄົວ ຊິເປັນຕາກິນຢູ່ບໍ່? ກິນໄຂ່ມາໃສ່ໄດ້ຕິ ຂອງແຊບ. ອາຫານບ້ານນາເຮົາ ວ້າຍ AI ຢ່າປິດກັ້ນເດີ. ເບິ່ງນຳກັນ ຊິແຊບຊິນົວສ່ຳໃດ. ໄປເອົາມາມື້ເຊົ້າ ໄດ້ນຳອ້າຍດອກ ບໍ່ແມ່ນຂອງເຈົ້າຂອງ ເຈົ້າຂອງບໍ່ມີໄຊໃສ່. ເຮັດແຊບໆ ເບິ່ງຈັກບາດ. ເຂົາວ່າຢາກກ້ອຍ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າບ້ານໄຮ່ບ້ານນາ ຢູ່ກັບບ້ານ ຢູ່ກັບເມືອງກໍມ່ວນໄປຈັ່ງໜຶ່ງ. ນີ້ອາຫານບ້ານເຮົາ ງັບເດ້ຈັກບາດພີ່ນ້ອງເອີຍ. ຜູ້ໃດມາກິນດິບເດີ ເປັນພະຍາດຕັບເດ້. ວິທີແກ້ໄຂຂອງພະຍາດຕັບ ປາກະເດີດ. ອ້າຍ ສົດໆ ຮ້ອນໆ ແບບນີ້ມັນກໍແຊບໂລດແດ່ນີ້. ໄດ້ອູປາຊິວ ກິນຊີ້ນງົວເອົາມາປ່ຽນນີ້ ຍັງບໍ່ໄປກິນເດ້ຊີ້ນງົວ ກິນອູປາຊິວພີ້ແດ່ດີກວ່າ ຊີ້ນງົວຊີ້ນງົວ ຈຳເປັນແລ້ວນີ້. ມາ ຊ່ວງນີ້ພໍໄດ້ກິນຢູ່ດອກປາ ບໍ່ແມ່ນໄປຫາເອງນະ. ເອົາມາຕິແຫຼະອັນນັ້ນ ເອົາມາເລີຍ ຄ້າງ ຄ້າງ ມາພີ່ນ້ອງ ມາຄ້າງເດີ. ຖ້າເບິ່ງຕອນມັນພົດເດີ ດຽວຊິໃຫ້ເບິ່ງ. ນີ້ເຂົາເອີ້ນປາກະໂດດໝໍ້. ບໍ່ຄົນມາແມ່ ບໍ່ໃຫ້ຄົນອີກ. ໂອ້ໂກຍ ຖ່າຍປາກະໂດດໝໍ້ ບໍ່ຄົນ. ຫຼັງຈາກໃສ່ປາແລ້ວເນາະ ເຮົາກະປິດຝາໄວ້. ນີ້ຝາ ປັບ ບາດໜຶ່ງ ຮຽບຮ້ອຍ ຈົບ. ຖ້າເບິ່ງຕອນມັນພົດບາດ ໄຟ ຈຸໄຟ ເລັ່ງເຄື່ອງ ບາດເລັ່ງເຄື່ອງ ມາເລີຍ. ໂອ້ຍ ທໍລະຫົດຂະໜາດເນາະ. ມາ ໄປ ມາແລ້ວຮອບສອງ. ວ້າວ ກຳລັງພົດບອກໆ. ສ່ຳນີ້ໄດ້ບໍ່ ສ່ຳນີ້? ໄດ້ ມັນສຸກກ່ອນເດ້ ນ້ຳຍັງຢູ່ ຍັງບໍ່? ມັນບົກ ມັນບົກເນາະ. ວ້າຍ ດີແຊບໆ ເດີພີ່ນ້ອງເອີຍ. ມາເລີຍ ພັກກ່ອນບາດ.